ສະບາຍດີນັກການສຶກສາ ແລະກະຄູອາຈານທຸກໆທ່ານ. ຂ້າພະເຈົ້າຂໍອະນຸຍາດສະແດງການປະເມີນຜົນການຮຽນຂອງນັກຮຽນທີ່ອອກມາໃຫ້ເຫັນເປັນຮູບປະທຳ. ຈັ່ງຊີ້ຄືຄຳຕອບທີ່ນັກຮຽນເຮົາຈະໄດ້ ກໍຄືວ່າມາຮຽນຈິດຕະວິທະຍາໄດ້ຄວາມຮູ້ອີ່ຫຍັງແດ່. ນັ້ນຄືແຕ່ລະຄົນກໍຈະໃຫ້ເຂົາເຈົ້າສະແດງຜົນງານຂອງການຮຽນຂອງເຂົາເຈົ້າອອກມາ. ເຊັ່ນ ເວລາຮຽນນຳຄູໄດ້ອີ່ຫຍັງແດ່ ນາຍຄູສອນແນວໃດເນາະ ການລາຍງານກຸ່ມຂອງເຂົາເຈົ້າເນາະ. ຊື່ຕົ້ນເດີ ຕົ້ນຕະກຸນເດີ ພາກເຕັກໂນ. ຊື່ ສນ ເພັດມະນີ ພາກເຕັກໂນ. ຊື່ ສນ ສຸຂະວັດ ພາກເຕັກໂນ. ຊື່ ທ້າວ ໄຊຍະສິນ ຄຳພາ ພາກເຕັກໂນເດີເຈົ້າ. ຊື່ ທ້າວ ວິລັດ ແກ້ວສາລີວົງ ພາກເຕັກໂນ. ຊື່ ແອນນີ ພາກເຕັກໂນ. ຊື່ ທ້າວ ພັດສະລະ ຫຼວງໄຊ ພາກເຕັກໂນ. ຊື່ ທ້າວ ອິນທະວົງ ພາກເຕັກໂນ. ຊື່ ສອນລິນດາເດີ ພາກເຕັກໂນ. ສອນລິນດາ ມື້ນີ້ເຂົາບວດທີ່ລາວເປັນຄູ. Yes. ບົດທີ 7 ການຄົ້ນຄິດ ແລະ ຈິນຕະນາການ. ຂໍ້ 1 ການຄົ້ນຄິດແມ່ນຫຍັງ? ການຄົ້ນຄິດແມ່ນຂະບວນການທາງຈິດວິທະຍາຂັ້ນສູງຂອງມະນຸດ, ເປັນການສະທ້ອນຄວາມເປັນຈິງໃນຮູບແບບຂອງຄວາມຄິດ, ຄວາມເຫັນ ແລະ ພາສາ. ມັນຊ່ວຍໃຫ້ມະນຸດແກ້ໄຂບັນຫາ ແລະ ເຂົ້າໃຈສິ່ງແວດລ້ອມໄດ້ເລິກຢ່າງເຊິ່ງກວ່າສັດ. ເປັນຫຍັງຈຶ່ງສຳຄັນ? ການຄົ້ນຄິດເປັນເລື່ອງທີ່ສຳຄັນ ແລະ ຈຳເປັນໃນການດຳລົງຊີວິດຢູ່ໃນສັງຄົມ. ຫາກຄົນໃດບໍ່ມັກຄິດ ຫຼື ຄິດບໍ່ທັນ ຍ່ອມຈະຕົກເປັນເຫຍື່ອແກ່ຄົນຊ່າງຄິດ ແລະ ຫາກບໍ່ມີການຄົ້ນຄິດ ຈະບໍ່ສາມາດເປັນນັກວິຊາການທີ່ດີ. ບໍ່ໄດ້ຈຳຕ້ອງໄດ້ນຳໃຊ້ການຄົ້ນຄິດໃນ ສາມາດແຍກລັກສະນະສະເພາະ ແລະ ສັງລວມເອົາລັກສະນະທົ່ວໄປຂອງວັດຖຸປາກົດການໄດ້ ເຊັ່ນ ເຂົ້າໃຈກົດເກນຕ່າງ. ຂໍ້ທີ 5 ລັກສະນະພົວພັນກັບການທຳ. ບົດບາດ ຊ່ວຍໃນການວາງແຜນກ່ອນການເຮັດວຽກຕົວຈິງ, ຊ່ວຍໃນການຄົ້ນຄວ້າວິທະຍາສາດ, ສິລະປະ ແລະ ການຮຽນການສອນ ແລະ ສ້າງບຸກຄະລິກກະພາບທີ່ດີ. ມີສອງຊະນິດຄື ການຈື່ຈຳ ແລະ ການລືມ. ການຈື່ແມ່ນຂະບວນການທາງສະໝອງໃນການເກັບຮັກສາຂໍ້ມູນໄວ້. ການລືມ ຄວາມໝາຍ ແມ່ນການສຸມຈິດສຳນຶກໃສ່ເປົ້າໝາຍໃດໜຶ່ງ, ວັດຖຸ, ປາກົດການ ຫຼື ແນວຄິດ ເພື່ອໃຫ້ຮັບຮູ້ເປົ້າໝາຍນັ້ນໄດ້ຢ່າງຊັດເຈນ. ຄວາມສຳຄັນ ເປັນປະຕູສູ່ໂລກຈິດໃຈ, ຊ່ວຍໃຫ້ການເຄື່ອນໄຫວຊີວິດ, ການເຮັດວຽກ ແລະ ການຮ່ຳຮຽນປະສົບຜົນສຳເລັດ. ຊະນິດຂອງການຈື່ຈຳມີສາມຊະນິດຄື ໜຶ່ງ ແມ່ນການໃສ່ໃຈມີເຈດຕະນາ, ສອງ ການໃສ່ໃຈບໍ່ມີເຈດຕະນາ, ສາມ ການໃສ່ໃຈພາຍຫຼັງການໃສ່ໃຈມີເຈດຕະນາ. Thank you. ອັນນີ້ແມ່ນແຟ້ມສະສົມຜົນງານ. ແລະ ບັດນີ້ກໍມາເບິ່ງການສະຫຼຸບບົດຮຽນຂອງທ້າວໄຊຍະສິນ. ອັນນີ້ ຫຼັງຈາກນັ້ນກໍຄືໃຫ້ສະແດງຄວາມຄິດເຫັນວ່າມາຮຽນຈິດຕະວິທະຍານີ້ ເພິ່ນໄດ້ຮຽນກ່ຽວກັບອີ່ຫຍັງແດ່ ອັນນີ້ຕາມຄວາມຮູ້ສຶກທີ່ເຂົາເຈົ້າສະແດງອອກມາ. ຈັ່ງຊັ້ນ ອັນນີ້ຄືຕົວຢ່າງຂອງການປະເມີນການຮຽນຮູ້ຂອງນັກສຶກສາ ແລ້ວເວລາເຂົາຈົບ ເຂົາກໍຈະໄດ້ປຶ້ມເປັນອີບຸກ ທີ່ຂ້າພະເຈົ້າຈະເອົາສະແກນ QR ເຂົ້າໄປຢູ່ໃນກິດຈະກຳຂອງແຕ່ລະຄົນ ແຕ່ລະຄົນ ແລະທ່ານສາມາດຕິດຕາມຜົນການຮຽນຂອງນັກສຶກສາທີ່ຂ້າພະເຈົ້າສອນ ພາກຮຽນທີ 1 ສົກ 2025-26 ຢູ່ໃນຈຳນວນ 159 ນ້ອງ ແລະທ່ານສາມາດຕິດຕາມໄດ້. ແລ້ວຕໍ່ໄປຂ້າພະເຈົ້າກໍຈະຂໍອະນຸຍາດແລກປ່ຽນຄວາມຄິດເຫັນກັບນັກການສຶກສາ ຫຼື ຄູອາຈານທຸກຄົນວ່າ ການປະເມີນແບບນີ້ເປັນແນວໃດ ແລະຈາກນັ້ນເຮົາກໍຈະມາສົນທະນາກັນວ່າ ພວກເຮົາຊິຈັດການຮຽນການສອນແບບນີ້ ມັນເຮັດແນວໃດ ຄວາມເປັນໄປໄດ້ ອຸປະສັກ. ອັນນີ້ກໍຄືຈະໄປເບິ່ງວ່າ ຂ້າພະເຈົ້າຈະປະເມີນ ເວລາທີ່ຢາກພັດທະນາໃນຄູຜູ້ສອນ ຈະຮູ້ວ່າຄວາມເປັນມາຂອງການຮຽນເອົານັກຮຽນເປັນໃຈກາງນີ້ ຄູອາຈານເຮົາເຂົ້າໃຈ. ອັນນີ້ຄືຂ້າພະເຈົ້າສອນ ປ.ຕຣີ ປ.ເອກ ປ.ໂທ ແລ້ວກະສອນຝຶກອົບຮົມຄູ ກໍຈະຍົກມາໃຫ້ເຫັນວ່າ ເອົານັກຮຽນເປັນໃຈກາງນີ້ ກໍຄືເຮົາເນັ້ນຢູ່ຕະຫຼອດວ່າເປັນຫຍັງເຂົາຈຶ່ງເອົາໃຈໃສ່ເລື່ອງການເອົານັກຮຽນເປັນໃຈກາງ. ອັນນີ້ມັນມີຄວາມສຳຄັນແນວໃດ ເຂົາເຈົ້າມີຄວາມຮັບຮູ້ຫຼາຍໜ້ອຍປານໃດ ກໍຄືໃຫ້ເຂົາເຈົ້າຮູ້ທີ່ໄປທີ່ມາຂອງຄຳວ່າເອົານັກຮຽນເປັນໃຈກາງ ແລະຈາກນັ້ນ ແນວທາງໃນການຈັດຕັ້ງປະຕິບັດຢູ່ໃນນີ້ນີ້ ກໍຄືຕ້ອງໃຫ້ເຂົາເຈົ້າຮູ້ທີ່ມາວ່າ ຜູ້ທີ່ນຳເອົາ Student Center ເຂົ້າມານີ້ ແມ່ນໃຜເອົາມາຢູ່ໃນໄລຍະໃດ ແລ້ວກະເອົາມາແນວໃດກັນ ແລະຈາກນັ້ນການຈັດຕັ້ງປະຕິບັດອີກ. ອັນນີ້ກໍຄືແນວທາງ ເຮົາຈະໄປເບິ່ງຢູ່ໃນເອກະສານນະໂຍບາຍຕ່າງໆ ບໍ່ວ່າຈະເປັນກອງປະຊຸມໃຫຍ່ຂອງພັກ ແລ້ວກະແຜນພັດທະນາການສຶກສາຫຍັງຕ່າງໆ ທີ່ເວົ້າເລື່ອງເອົານັກຮຽນເປັນໃຈກາງ ນີ້ແມ່ນແນວທາງຂອງການປະຕິບັດ ເຮົາຈະໄປເບິ່ງຢູ່ຫັ້ນ ແລະຈາກນັ້ນກໍມາເວົ້າເຖິງການຈັດຕັ້ງປະຕິບັດຂອງການຮຽນການສອນເອົານັກຮຽນເປັນໃຈກາງນີ້ວ່າ ເຂົາຈັດຕັ້ງປະຕິບັດເປັນແນວໃດ ແລະຄວາມເປັນໄປໄດ້ ແລະສິ່ງທ້າທາຍໃນການສອນເອົານັກຮຽນເປັນໃຈກາງ. ຈາກນັ້ນກໍສົນທະນາກັນ. ອັນນີ້ຄືຫົວຂໍ້ທີ່ຂ້າພະເຈົ້າຕ້ອງການຈະເອົາໄປສົນທະນາ ຫຼືວ່າເປີດສຳມະນາກັບບັນດານັກສຶກສາ. ຂ້າພະເຈົ້າໃສ່ຊື່ວ່າ ຄວາມເຂົ້າໃຈ ແລະການປະຕິບັດການຮຽນການສອນເອົານັກຮຽນເປັນໃຈກາງໃນ ສປປ ລາວ. ເຈົ້າ ຂໍຂອບໃຈ.